ກອງປະຊຸມໃຫຍ່ຄັ້ງທີ 8 ສະມາຊິກພັກໜ່ວຍພັກຮາກຖານ ສະຫະພັນແມ່ຍິງນະຄອນຫຼວງວຽງຈັນ ປິດລົງດ້ວຍຜົນສຳເລັດ, ເລືອກໄດ້ສະຫາຍ ນາງ ຫຼຽນຄຳ ວິລະພັນ ເປັນເລຂາໜ່ວຍພັກອີກໜຶ່ງສະໄໝ. ກອງປະຊຸມໃຫຍ່ຄັ້ງທີ 8 ສະມາຊິກພັກໜ່ວຍພັກຮາກຖານ ສະຫະພັນແມ່ຍິງນະຄອນຫຼວງວຽງຈັນ ໄດ້ຈັດຂຶ້ນໃນວັນທີ 12 ມີນາ 2025 ທີ່ຫ້ອງວ່າການປົກຄອງນະຄອນຫຼວງວຽງຈັນ, ເປັນປະທານໂດຍສະຫາຍ ນາງ ຫຼຽນຄຳ ວິລະພັນ ເລຂາໜ່ວຍພັກຮາກຖານ ສະຫະພັນແມ່ຍິງນະຄອນຫຼວງວຽງຈັນ, ເປັນກຽດເຂົ້າຮ່ວມຂອງສະຫາຍ ຊົງເລົ່າ ຍົງນູ ຮອງເລຂາຄະນະພັກນະຄອນຫຼວງວຽງຈັນ. ສະຫາຍ ນາງ ຫຼຽນຄຳ ວິລະພັນ ໄດ້ຜ່ານບົດລາຍງານການເມືອງຕໍ່ກອງປະຊຸມວ່າ, ປັດຈຸບັນໜ່ວຍພັກຮາກຖານສະຫະພັນແມ່ຍິງນະຄອນຫຼວງວຽງຈັນ ມີສະມາຊິກພັກທັງໝົດ 23 ສະຫາຍ, ຍິງ 22 ສະຫາຍ. ຕະຫຼອດໄລຍະ 5 ປີຜ່ານມາ, ໄດ້ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ຕິດພັນກັບມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກນະຄອນຫຼວງວຽງຈັນ, ກໍຄືມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງໜ່ວຍພັກຮາກຖານສະຫະພັນແມ່ຍິງນະຄອນຫຼວງວຽງຈັນ ແລະ ມະຕິຕ່າງໆຂອງພັກ, ມະຕິຄຳສັ່ງ, ນິຕິກຳຕ່າງໆຂອງລັດຖະບານຂອງນະຄອນຫຼວງວຽງຈັນ ແລະ ຂອງຕົນ, ອອກເປັນແຜນງານ, ແຜນວຽກຈຸດສຸມລະອຽດ, ນຳພາຈັດຕັ້ງປະຕິບັດຫັນເຂົ້າສູ່ລວງເລິກຂອງວຽກງານຂະແໜງການ, ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ສະມາຊິກພັກ, ພະນັກງານ, ລັດຖະກອນ ແລະ ຖັນແຖວສະມາຊິກ ແລະ ແມ່ຍິງບັນດາເຜົ່າ ດ້ວຍຫຼາຍຮູບການ, ເອົາໃຈໃສ່ນຳພາປະຕິບັດຫຼັກການລວມສູນປະຊາທິປະໄຕ, ເຮັດວຽກເປັນໝູ່ຄະນະ, ປະຕິບັດຕາມການແບ່ງງານ, ແບ່ງຄວາມຮັບຜິດຊອບໃຫ້ບຸກຄົນຈະແຈ້ງ, ຄົ້ນຄວ້າສ້າງແຜນດຳເນີນງານຂອງຄະນະໜ່ວຍພັກ, ແບບແຜນວິທີເຮັດວຽກຂອງຄະນະນຳ ແລະ ວິທີການເຮັດວຽກຂອງບັນດາຂະແໜງການໃຫ້ເປັນລະບົບດີຂຶ້ນ, ມີການຈັດຕັ້ງນຳພາຊີ້ນຳເຄື່ອນໄຫວ ປະຕິບັດວຽກງານຕາມແຜນງານ, ແຜນວຽກຈຸດສຸມທີ່ວາງໄວ້, ພ້ອມທັງຕິດຕາມກວດກາຊຸກຍູ້ ແລະ ສະຫຼຸບປະເມີນຜົນ, ລາຍງານຕໍ່ຄະນະພັກນະຄອນຫຼວງວຽງຈັນ ແລະ ສູນກາງສະຫະພັນແມ່ຍິງລາວເປັນປົກກະຕິ, ປັບປຸງການແກ້ໄຂຂອດການປະສານງານລະຫວ່າງການນຳພາຂອງພັກ ແລະ ການຄຸ້ມຄອງຂອງລັດຢ່າງເປັນເອກະພາບກົມກ່ຽວ ແລະ ມີປະສິດທິພາບດີຂຶ້ນກວ່າເກົ່າ. ໄດ້ນຳພາຊີ້ນຳການຈັດຕັ້ງປະຕິບັດໜ້າທີ່ການເມືອງ ຕິດພັນກັບວຽກງານວິຊາສະເພາະຢ່າງຕັ້ງໜ້າ ແລະ ຮັບຜິດຊອບສູງຕິດພັນກັບຂໍ້ແຂ່ງຂັນ 3 ດີ ແລະ ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງນະຄອນຫຼວງວຽງຈັນ ແລະ ຂອງສູນກາງແມ່ຍິງລາວ, ຫັນບັນດາແຜນງານເຂົ້າໃນການເຄື່ອນໄຫວວຽກງານຈຸດສຸມ ແລະ ຈັດຕັ້ງປະຕິບັດຕາມພາລະບົດບາດ, ໜ້າທີ່ຕາມການມອບໝາຍ, ເອົາໃຈໃສ່ຢ່າງຕັ້ງໜ້າ, ນຳພາຊີ້ນຳວຽກງານພັດທະນາແມ່ຍິງ ແລະ ຝຶກອົບຮົມວິຊາຊີບ, ຈັດຕັ້ງເຜີຍແຜ່ກົດລະບຽບການຄຸ້ມຄອງກຸ່ມທ້ອນເງິນແມ່ຍິງຂັ້ນບ້ານ, ຝຶກອົບຮົມຄວາມຮູ້ດ້ານວິຊາຊີບຕ່າງໆ, ສົມທົບກັບການຈັດຕັ້ງໂຄສະນາກ່ຽວກັບການສ້າງວຽກເຮັດງານທຳ, ການຈັດຕັ້ງປະຕິບັດຂໍ້ແຂ່ງຂັນ 3 ດີ, ການສ້າງຄອບຄົວ ແລະ ບ້ານແມ່ຍິງ 3 ດີ, ຕິດພັນກັບການສ້າງບ້ານພັດທະນາຕາມທິດສາມສ້າງຢູ່ຂັ້ນພະແນກການ ແລະ ເມືອງທົ່ວນະຄອນຫຼວງວຽງຈັນຢ່າງເປັນປົກກະຕິ ແລະ ຕໍ່ເນື່ອງ. ເອົາໃຈໃສ່ນຳພາຊີ້ນຳວຽກສຸຂະພາບ, ພັດທະນາແມ່ຍິງ ແລະ ໄວໜຸ່ມ, ໃຫ້ຄຳປຶກສາ, ກວດພະຍາດ ແລະ ປິ່ນປົວທາງດ້ານສຸຂະພາບຈະເລີນພັນແບບເຊິ່ງໜ້າ ແລະ ຜ່ານສາຍດ່ວນ 1361 ແລະ 137. ພ້ອມນັ້ນຍັງໄດ້ເຜີຍແຜ່ຂໍ້ມູນຂ່າວສານຜ່ານສື່ສັງຄົມອອນລາຍຕ່າງໆ, ເປັນເຈົ້າການປຸກລະດົມຂະບວນການ ແລະ ຈັດຕັ້ງປະຕິບັດຂໍ້ແຂ່ງຂັນຂອງແຕ່ລະອົງການ ຕິດພັນກັບຂໍ້ແຂ່ງຂັນຮັກຊາດ ແລະ ພັດທະນາ. ສະຫະພັນແມ່ຍິງກໍໄດ້ຮັບນາມມະຍົດເປັນສະຫະພັນແມ່ຍິງ 3 ດີ, ນາມມະຍົດ 4 ບຸກ ຂອງຊາວໜຸ່ມຫ້າເປັນເຈົ້າ ແລະ ສະຫະພັນກຳມະບານ. ນອກນັ້ນຍັງໄດ້ຍົກໃຫ້ເຫັນທິດທາງແຜນການໃນຕໍ່ໜ້າ. ໃນກອງປະຊຸມໄດ້ປ່ອນບັດເລືອກຕັ້ງເອົາຄະນະພັກຊຸດໃໝ່, ເຊິ່ງມີຜູ້ສະໝັກທັງໝົດຫ້າສະຫາຍ, ເລືອກເອົາສາມສະຫາຍ. ຜ່ານການປ່ອນບັດສາມາດເລືອກໄດ້ ສະຫາຍນາງ ຫຼຽນຄຳ ວິລະພັນ ເປັນເລຂາໜ່ວຍພັກ, ສະຫາຍນາງ ວິໄລພອນ ແກ້ວໂພໄຊ ເປັນຮອງເລຂາໜ່ວຍພັກ ທັງເປັນປະທານກວດກາ, ສະຫາຍນາງ ໂຄຕາມິນ ພົງຍາຮັກ ເປັນກຳມະການພັກ. ພ້ອມກັນນັ້ນກໍໄດ້ປ່ອນບັດເລືອກເອົາຜູ້ແທນສົມບູນ ແລະ ສຳຮອງ ເພື່ອເຂົ້າຮ່ວມກອງປະຊຸມໃຫຍ່ອົງຄະນະພັກນະຄອນຫຼວງວຽງຈັນຕື່ມອີກ.